ສະບາຍດີທຸກທ່ານເນາະ ຜູ້ຂ້າເອງ K2 Gamer ເນາະ ຕອນນີ້ຈະມາສອນການຕັດຕໍ່ສຽງດ້ວຍ Wavepad Sound Editor ເນາະ Wavepad Sound Editor ລີ້ນພັນກັນ ນີ້ເນາະ ໂປຣແກມ ເປັນໂປຣແກມທີ່ນ້ອຍເນາະ ໜ້າຕາກໍພໍສ່ຳນີ້ແຫຼະເນາະ ຖືວ່າເມກດຽວເນາະ ດຽວຜູ້ຂ້າຈະເອົາລິ້ງດາວໂຫຼດໂປຣແກມນີ້ພ້ອມດ້ວຍຄີອີ່ຫຍັງຕ່າງໆ ໄວ້ກ້ອງວິດີໂອໃຫ້ເນາະ ໃຫ້ດາວໂຫຼດ ດຽວແປັບໜຶ່ງເນາະ ຮັບໂທລະສັບ ດຳເນີນການຕໍ່ເນາະ ຖືວ່າຕອນນີ້ເນາະ ກໍເປີດໄຟລ໌ເຂົ້າມາແລ້ວເນາະ ໄຟລ໌ Open File ເນາະ ເລືອກເພງທີ່ເຮົາຈະຕັດນະເນາະ ເອົາຕົວນີ້ກໍແລ້ວກັນເນາະ ໃສ່ຕົວນີ້ມັນຫຼິ້ນເນາະ ຕົວນີ້ແມ່ນບັນທຶກ ຕົວນີ້ມັນຈະຈຸດໄປທີ່ເລີ່ມຕົ້ນເນາະ ໄປໜ້າເລີ່ມຕົ້ນ ຕົວນີ້ວິວໄປໜ້າຂ້າງຫຼັງ ອັນນີ້ຕົວສຸດທ້າຍ ຫຼືວ່າໃສ່ຄີລັດກໍໄດ້ເນາະ ກົດສະເປສບາກໍຫຼິ້ນ ຢຸດໄວ້ເນາະ ກົດສະເປສບາເນາະ ຢຸດໄວ້ ໃສ່ລູກກິກເມົາສ໌ ຊູມເຂົ້າຊູມອອກເນາະ ເພື່ອໃຫ້ເຫັນຄື້ນສຽງຂອງມັນເນາະ. ອໍ ໄກ່ຂັນ ເຊົາລະ ດຽວຂ້າພະເຈົ້າຈະຕັດເອົາທ່ອນນີ້ເນາະ ຊູມເຂົ້າໄປ ລອງຟັງເບິ່ງ. ເອົາໝ່ອງນີ້ເນາະ ວ່າງໆ ນີ້ລະ ຊູມອອກມາ ລາກມາ ກົດທີ່ Delete ເນາະ ຊູມເຂົ້າໄປເບິ່ງ ນີ້ເນາະ ກົດສະເປສບາຢຸດໄວ້ ແລ້ວເຮົາຈະເອົາທ່ອນນີ້ອອກ ກໍລາກມາເລີຍເນາະ Delete ນີ້ເນາະ ຢຸດໄວ້ເນາະ ຫຼືວ່າເຮົາຈະກັອບເອົາຕົວນີ້ ຫຼືວ່າສົມມຸດເນາະ ເຮົາຈະກັອບເອົາສາຂານີ້ໄປເນາະ ນີ້ເຮົາກໍຄລິກຂວາ Copy ເອົາໄວ້ຫຼັງສຸດກໍໄດ້ເນາະ ຢູ່ຕົວນີ້ຈະໄປຫຼັງສຸດ ເຮົາກະວາງເລີຍເນາະ ນີ້ເນາະ ມັນຈະຕໍ່ກັນ ແລ້ວກໍນີ້ເນາະ ຊູມອອກມາ ນີ້ນະ ແຕ່ເຮົາຢາກໃຫ້ທາງໜ້າມັນຄ່ອຍໆດັງຂຶ້ນ ເຮົາກໍລາກເອົາສ່ວນທີ່ເຮົາຕ້ອງການ ແລ້ວເຮົາກໍໄປທີ່ Level ແລ້ວ Fade in ເນາະ ຖືວ່າມັນຈະຄ່ອຍດັງຂຶ້ນເນາະ ລອງຟັງເບິ່ງເນາະ ນີ້ນະ ຫຼືວ່າເອົາທາງຫຼັງຄ່ອຍຜ່ອນລົງ ເຮົາກໍລາກເອົາສ່ວນທີ່ຕ້ອງການນີ້ນະ ແລ້ວກໍ Fade out ເນາະ ນີ້ຄື້ນສຽງມັນຈະລົດລົງເນາະ ຟັງ ໄດ້ແລ້ວເນາະ ຖືວ່າສາມາດ Copy ເອົາສ່ວນໃດໄປວາງໃສ່ກໍໄດ້ເນາະ ຖືວ່າງ່າຍໆເນາະ ເປັນໂປຣແກມທີ່ໃຊ້ງ່າຍ ແລ້ວກໍນ້ອຍກະທັດຮັດ. ຈາກນັ້ນເຮົາກໍຈະເຊບໄຟລ໌ເນາະ ເຂົ້າໄປທີ່ File Save File As ເນາະ ຢາກເຊບໄວ້ໜ້າຈໍເດັສທັອບ ປ່ຽນຕົວນີ້ໃຫ້ເປັນນາມສະກຸນ MP3 ເລີຍເນາະ ເພື່ອໃຫ້ມັນເປັນ MP3 ແລ້ວກໍບັນທຶກ. ຕົວນີ້ຄຸນນະພາບຂອງສຽງ ຂ້າພະເຈົ້າຈະເອົາຢູ່ 128 ເນາະ ຄຸນນະພາບຂອງ MP3 ຕົວນີ້ສຽງສະເຕຣິໂອ ໂອເຄ ລໍຖ້າ ເຮົາກໍຈະໄດ້ສຽງທີ່ເປັນ MP3 ນະ. ເອົ້າ ມີຮູບມານຳ ເພື່ອຕົ້ນສະບັບມັນມີຮູບເນາະ ດັບເບິນຄລິກເຂົ້າໄປ ໂອເຄເນາະ ສຳລັບການຕັດຕໍ່ສຽງດ້ວຍ Wavepad Sound Editor ເນາະ ໄປລອງໃຊ້ເບິ່ງເນາະ. ຂໍຂອບໃຈເນາະ ສຳລັບການເບິ່ງຕິດຕາມຂ້າພະເຈົ້າເນາະ ຂອບໃຈ.